ມັນຈະເຮັດໃຫ້ເຮົາມີທີ່ຕັ້ງທີ່ໝັ້ນ. ທີ່ຢູ່ໄດ້ເປັນປົກກະຕິນີ້ ເວລາໄດ້ຈິດໃຈທີ່ມັນບໍ່ເຄື່ອນໄຫວໄປມານີ້ ຈິດໃຈປົກກະຕິ ມັນເຄື່ອນໄປໃສ ເຄື່ອນໄປທາງຄວາມຄິດ ເລື່ອງຕ່າງໆນະ ມັນມີຫຼາຍທາງ ມັນກໍເລີຍໄປ ມັນກໍເລີຍຫວັ່ນໄຫວ. ຖ້າມັນນ້ອຍ ມັນສັ້ນໆລົງ ມັນບໍ່ມີບ່ອນໄປ ມັນບໍ່ມີທີ່ຢູ່ເດ້ ມັນກໍຢູ່ສະເພາະແຕ່ສ່ຳນັ້ນ. ຜູ້ເຮົາ ຊີວິດມັນກໍມີສ່ຳນີ້ນະ ມີແຕ່ກິນກັບນອນ ທີ່ຕັ້ງມັນກໍຢູ່ແຄ່ກິນກັບນອນ ແລ້ວກໍແລ້ວ. ຄວາມຮູ້ສຶກມັນກໍຢູ່ທີ່ກິນແລະນອນ ແລ້ວກໍແລ້ວ ມັນກໍເລີຍບໍ່ທຸກຫຼາຍ. ຊີວິດມັນມີຫຼາຍ ມັນໄປຕັ້ງຫຼາຍບ່ອນ ມັນກໍທຸກ ທຸກຫຼາຍນະ. ຖ້າມັນຕັ້ງສ່ຳນີ້ ມັນກໍທຸກແຕ່ສ່ຳນີ້ ທີ່ຄວາມທຸກມັນບໍ່ມີທາງຫາຍໄປ ພຽງແຕ່ມັນນ້ອຍ ທຸກນ້ອຍ ຫຼື ທຸກຫຼາຍຫັ້ນແຫຼະ. ເຮົາພະຍາຍາມໃຫ້ທຸກໃຫ້ມັນນ້ອຍ. ທຸກຫຼາຍ ເຮົາກໍພະຍາຍາມເຮັດໃຫ້ມັນທຸກມັນນ້ອຍ. ໂອ້ ຟັງທຳມະອາຈານໄຊນີ້ ຕ່າງຈາກການເບິ່ງໃນຄລິບເດ້ເນາະ ມາຟັງແທ້ ຖືວ່າໃຈທີ່ວຸ່ນວາຍມັນສະຫງົບໄປເລີຍ. ຊີວິດກໍມີສ່ຳນີ້ ບໍ່ໄດ້ມີຫຼາຍ. ເຮົາໄປຄິດຫຍັງຫຼາຍ? ສັ້ນ ໆ ຄືວ່າແຫຼະ ມັນບໍ່ມີທີ່ຢູ່ໝັ້ນຄົງແຫຼະ ມັນແວບມາມີປັນຍາແຫຼະ ໂຕບໍ່ມີປັນຍາດຶງໄປແລ້ວ ມັນກໍໄຫຼໄປເຫິງໆ ແຕ່ບາດວ່າໂຕອື່ນແຊກຊ້ອນມາ ມັນກໍເພຍໄປເລີຍ. ແຕ່ຖ້າວ່າມີປັນຍາຮຸ່ງຢູ່ແລ້ວແຫຼະ ຄືມີສະຕິແຫຼະ ມັນອາດຈະເຫັນປັນຫາແລ້ວມັນວ່າງ ເຫັນປັນຫາແລ້ວມັນວ່າງ ນັ້ນແຫຼະ ຂ້ານ້ອຍຕາມຫາມັນຢູ່. ແຕ່ວ່າຕອນນີ້ແຫຼະ ກໍຄືວ່າພໍມີຄວາມຄິດດີໆຂຶ້ນມາ ພໍຕັ້ງໃຈໄດ້ ບັດໂຕທີ່ວ່າມັນລຸມເຂົ້າມາແລ້ວເຮົາບໍ່ຮູ້ແຫຼະ ເຮົາກໍຫຼົງໄປຈົນວ່າເມື່ອຍແຫຼະ ຈົນຮູ້ສຶກວ່າມັນບໍ່ເຫັນຮ່ອງທາງເກົ່າແຫຼະ ຕ້ອງມີຜູ້ບອກ ຕ້ອງມີຜູ້ຂໍແລ້ວ ມັນກໍກັບມາອີກ ແລ້ວບໍ່ຮູ້ມັນຊິເສື່ອມໄປອີກເທົ່າໃດບັດນີ້. ເພາະວ່າຖ້າມັນມີທີ່ຕັ້ງໝັ້ນຄົງແຂງແກ່ງ ມັນເຫັນແລ້ວມັນວ່າງ ມັນດັບ ມັນເຫັນມັນ ຖ້າເຮົາຍັງຢູ່ໃນກອບຂອງຄວາມຄິດນີ້ ມັນຕ້ອງເສື່ອມ ມີເສື່ອມ ມີຈະເລີນ. ໂດຍ ຖ້າອອກຈາກກອບຂອງຄວາມຄິດນີ້ ບໍ່ມີທາງທີ່ຈະເຫັນຄວາມເສື່ອມຈະເລີນ ມັນບໍ່ມີເສື່ອມ ບໍ່ມີຈະເລີນ. ເອົ້າ ແນວນັ້ນບໍ່ ມັນຕ້ອງເຮັດວິທີເດ້. ນັ້ນຄືຖືກຕ້ອງ. ເສື່ອມຈະເລີນນີ້ມັນເປັນຂອງໂລກເດ້ ມັນມີເປັນທຳມະດາ. ຄືເຮັດຈັ່ງຄືຄົນນ້ອຍວ່ານັ້ນບໍ່ ສິ່ງຄົນນ້ອຍເວົ້າຄືບໍ່ເອົາຫຍັງເດ້. ຄືເປັນປົກກະຕິນະ ຊີວິດມັນກໍມີສ່ຳນີ້ນີ້ ນີ້ມັນກໍຢາກອອກຈາກກອບຂອງຄວາມຄິດແລ້ວ. ຊີວິດມັນຊິມີຫຍັງຫຼາຍ ຕອນນີ້ມັນອອກຈາກກອບຂອງຄວາມຄິດແລ້ວນີ້ ມີແຕ່ກິນກັບນອນ ຊີວິດມີແຕ່ກິນກັບນອນ ຈຸດສູງສຸດຂອງຊີວິດກໍມີແຕ່ກິນກັບນອນ ສຳຄັນທີ່ສຸດກໍສອງຢ່າງແຫຼະ ທີ່ອື່ນທີ່ເຫຼືອນີ້ບໍ່ສຳຄັນ. ນີ້ ມັນກໍຖອນອອກຈາກກອບຄວາມຄິດ ມັນກໍມາຢູ່ເປັນປົກກະຕິ ມາເປັນຄົນຊີ້ນະ ມາເປັນຄົນ ຄົນທີ່ຢູ່ກັບຄວາມຈິງຫັ້ນນະ. ຈັກໜ້ອຍກໍຊີວິດນີ້ມັນກໍດຳເນີນໄປຕາມທີ່ເຮົາເຫັນແຫຼະ ມີແກ່ ມີເຈັບ ມີປ່ວຍ ມີຕາຍ. ເຮັດຈັ່ງໃດຊີວິດຈຶ່ງຢູ່ໄດ້ ຢູ່ໄດ້ກໍອາໄສການກິນ ອາໄສການພັກຜ່ອນ ໄດ້ນອນໄດ້ ມັນກໍໄປຫາກິນຕໍ່ ກິນຕໍ່ແລ້ວກໍນອນ ກິນຕໍ່ແລ້ວກໍນອນ. ຊີວິດມັນເປັນຕົວປະຄອງຊີວິດໄວ້ ຊີວິດນີ້ປະກອບໄປດ້ວຍຄວາມບໍ່ທ່ຽງ ເຈັບ ເສື່ອມສະຫຼາຍ. ບໍ່ມີໃຜເປັນເຈົ້າຂອງ. ມັນກໍບໍ່ຄິດຫຼາຍ. ມັນກໍຢູ່ຄວາມເປັນຈິງນັ້ນແຫຼະ ຢູ່ໃນສິ່ງທີ່ມັນຈຳເປັນນັ້ນແຫຼະ. ສິ່ງໃດບໍ່ຈຳເປັນເຮົາກໍ ຄືກັນວ່າ ບັນຫາມີຫຼາຍ ມັນໄປຄິດມັນກໍແຮ່ງວຸ່ນ. ເນາະ ມີໝົດທຸກຄົນ ຖ້າໄປສົນມັນກໍແຮ່ງຫຼາຍ. ບໍ່ສົນດີກວ່າ ມັນຍັງເກີດກາຍມັນເກີດ. ມັນເກີດໄປແລ້ວ ເຮົາກໍຫ້າມບໍ່ໄດ້ຄືເກົ່າ. ຄວາມຄິດມັນກໍນ້ອຍ ແລ້ວມັນກໍເບົາ ເບົາຕາມຄວາມຄິດ. ທີ່ອອກຈາກຄວາມຄິດ ເຮົາກໍຢູ່ກັບປັດຈຸບັນດູໆ ມີສະຕິຕົວດຽວນັ້ນເອງ. ແລ້ວມັນກໍເປັນເລື່ອງທີ່ບໍ່ມີໃຜໃສ່ໄປໄດ້ອີກ ຄືເກົ່າ. ໃນໂລກນີ້ກໍບໍ່ມີໃຜຊ່ອຍໃຜໄດ້. ມັນເປັນເລື່ອງບຸກຄົນ ມັນກໍເລີຍວ່າ ຄວາມຈິງກໍຄືບໍ່ມີໃຜຊ່ອຍໃຜໄດ້ຊີ້ນະ. ເວລາເຮົາເຈັບປ່ວຍ ຜູ້ອື່ນກໍຊ່ອຍບໍ່ໄດ້, ເວລາຜູ້ອື່ນປ່ວຍ ເຮົາກໍຊ່ອຍບໍ່ໄດ້. ພໍ່ແມ່ປ່ວຍ ລູກກໍຊ່ອຍບໍ່ໄດ້, ລູກປ່ວຍ ພໍ່ແມ່ກໍຊ່ອຍບໍ່ໄດ້, ລູກຕາຍ ແກ່ເຖົ້າ ຫຼືວ່າຕາຍໄປແລ້ວ ກໍຕາຍແທນກັນບໍ່ໄດ້. ນີ້ ເວລາເປັນທຸກກໍທຸກແທນກັນບໍ່ໄດ້. ຖ້າຈິດຂ້ານ້ອຍສົ່ງອອກນອກ ແລ້ວຂ້ານ້ອຍໃຊ້ຄວາມຮູ້ສຶກໄປຕ້ອງຄຳວ່າ ຊີວິດນີ້ກິນແລ້ວກໍນອນກໍໄດ້ບໍ່? ກໍໄດ້. ມີແຕ່ກິນແລ້ວກໍນອນ. ມີແຕ່ກິນແລ້ວກໍນອນ. ສົ່ງອອກນອກ ມັນຊິໄປສົ່ງຫາທາງໃດ? ສ່ວນມັນໄປສົ່ງຄືນອກ ຊິເມືອໄປ ເມືອເຮັດວຽກ ເມືອເຮັດນັ້ນເຮັດນີ້ນີ້ ເຮັດວຽກ ເຮັດວຽກເຮັດຫຍັງ? ຖ້າເຮົາມີຄວາມຈິງນີ້ ມັນກໍຄືບໍ່ຄິດອອກຫຼາຍດອກ. ໄປເຮັດວຽກກໍເຮັດວຽກເຮັດຫຍັງ? ກໍໄປຫາກິນ ເຮັດເຮົາຕາຍນີ້ ຄວາມຄິດມັນກໍຢຸດ ມັນກໍສຸດເລີຍ. ຄືມັນຄິດຕໍ່ບໍ່ໄດ້ ມັນບໍ່ມີຄວາມໝາຍເດ້. ຄິດໄປ ໄປເຮັດວຽກ ເຮັດວຽກກໍໄປຫາກິນຄືເກົ່າຫັ້ນແຫຼະ ລວຍກໍຫາກິນ ບໍ່ ກໍໄປຫາຫັ້ນ ໄປຫາຮັກສາພະຍາດບໍ? ພະຍາດມັນຮັກສາບໍ່ໄດ້ຄືເກົ່າ ນີ້ຄວາມຈິງ ບັນເທົາຊື່ ຜູ້ນີ້ກໍເປັນ ຜູ້ນັ້ນກໍເປັນ ຜູ້ນີ້ກໍເປັນ ຮັກສາບໍ່ໄດ້ ມີແຕ່ປະຄອງຢູ່ໄປ ລອດແຕ່ລະມື້ແຕ່ລະວັນໄປຊື່. ຄວາມຄິດມັນກໍຢຸດ. ຖ້າມັນມີເຫດຜົນແລ້ວມັນກໍຢຸດ, ຖ້າບໍ່ມີເຫດຜົນນີ້ມັນກໍໄປຕໍ່ເລື້ອຍໆ ຄືມັນໄປຕໍ່ເລື້ອຍ ເພາະວ່າເຮົາບໍ່ມີເຫດຜົນ. ຄິດໄປເລື້ອຍ. ໂອ້ ສາທຸແລ້ວກັນນະ ເອົາບ່ອນມັນຈົບຄຳວ່າຕາຍກໍແມ່ນເນາະ ຄວາມຄິດມັນກໍຊິຢຸດ ແມ່ນແລ້ວ. ໃຊ່ກ່ອນ ເຫດຜົນມັນບາງຄັ້ງກໍ ຂ້ານ້ອຍກໍແຕ່ກີ້ ອັນນີ້ຂ້ານ້ອຍກໍບໍ່ໄດ້ປະໝາດເນາະ ພຸດໂທກໍສຳລັບຂ້ານ້ອຍນີ້ ມັນບໍ່ຖືກຈະລິດຊື່ໆ ແຕ່ເບິ່ງລົມແຮງໄປເພັ່ງມັນ ບັດນີ້ດູຈິດ ບັດນີ້ດູຈິດກໍໄປຄວາມຮູ້ສຶກ ຍັງຫຼົງໄປເປັນຕົວຕົນ ຍັງຫຼົງໄປເປັນຜູ້ຮູ້ສຶກ ຫຼົງໄປເປັນຕົວຜູ້ເບິ່ງຢູ່ ແຕ່ຂ້ານ້ອຍກໍຍັງບໍ່ຮູ້ວ່າຕົວເອງເຮັດຖືກຫຼືຜິດ. ຂ້ານ້ອຍກໍເລັ່ງທີ່ຈະ ຢ່າງໜ້ອຍກໍມັນຕ້ອງໄດ້ຄຳຕອບໄປຈັກໜ້ອຍນີ້ ແຕ່ວ່າເຮັດໄປມາເລັ່ງຫຼາຍ ມັນແຮ່ງຈະເປັນການເກັ່ງໄປໃນຕົວບັດນີ້ ກໍຄືລອງເອົາຊື່ໆ ວ່າງໆ ຮູ້ສຶກໄປໄດ້ກໍຮູ້ສຶກ ແຕ່ພັດບໍ່ໝັ້ນໃຈອີກວ່າແມ່ນບໍ່ ຢູ່ຄືວ່າ ຖືກ ຖືກ ຖືກເລີຍ ຖືກ ຊື່ໆ ຮູ້ສຶກຊື່ໆ ຢູ່ປົກກະຕິ ມັນກໍຖືກ ແຕ່ບັດທຸກມາກະທົບ ບັດກະເທືອນຢ່າງແຮງເລີຍ ອັນນັ້ນກໍຢູ່ຊື່ໆ ກໍ ເອີ ຖືກຕ້ອງແລ້ວ ມືດມົວເລີຍຂ້ານ້ອຍກໍ ແບບເຂົ້າມາເວົ້າຫຍັງມັນນັ້ນ ນີ້ກໍຮູ້ສຶກວ່າ ໂອ້ ຢູ່ແບບຊື່ໆ ເດ້ ເປັນ ຖືກຕ້ອງແລ້ວ ຊື່ໆ ເນາະ ເພາະວ່າຂ້ານ້ອຍກໍເມື່ອຍ ຈັບຫາວິທີແບບດຶງ ມີແຕ່ ນັ້ນລະຄືການປິດກັ້ນ ເຮົາໄປໄລ່ຫາຈັບ ການປິດກັ້ນ ເຮົາຢູ່ຊື່ ຫຍັງເກີດກໍໃຫ້ມັນເກີດ ເຮົາກໍຮູ້ເຫັນມັນທຳມະດານີ້ ຖືກຕ້ອງແລ້ວ ໂຕນີ້ມັນຊິອອກຈາກຄວາມຄິດໄດ້ ແລ້ວເຮົາໄປຫາໄປໄລ່ຈັບນີ້ ມັນອອກບໍ່ໄດ້ ບໍ່ມີທາງອອກໄດ້ ໂອ້ ເມື່ອຍຂ້ານ້ອຍ ມັນເມື່ອຍ ບໍ່ຖືກ ນັ້ນຄືການໄປແບກເດ້ ໂອ້ ຄືຂ້ານ້ອຍຟັງທຳມະ ແຄ່ດູລົມ ດູລົມ ລົມສັ້ນກໍຢູ່ໃນລົມສັ້ນ ລົມຍາວກໍຢູ່ໃນລົມຍາວ ຂ້ານ້ອຍຄືວ່າຈັບລົມສັ້ນ ລົມຍາວມັນຮອດສ່ຳນີ້ບໍ່ ລົມສັ້ນມັນຮອດສ່ຳນີ້ບໍ່ ເຮັດໄປເຮັດມາກໍແຮ່ງເຕັກຢາກຮ້າຍເດ້ ຄືວ່າຂ້ານ້ອຍຕອນອັນ ໃຜມາເວົ້າໄວ້ໜ້ອຍໜຶ່ງກໍ ໂອ້ຍ ສູນຢ່າງໃຫຍ່ເລີຍ ມັນຄືເຮົາພະຍາຍາມ ເຮົາໄປແບກ ເພິ່ນເວົ້າຖືກ ໂອ້ ຖືກ ແຕ່ເຮົາຕ້ອງຫາຈຸດຂອງເຮົາ ເຮົາຕ້ອງເບິ່ງຈຸດຂອງເຮົາ ເຮົາຕ້ອງເປັນຜູ້ສະຫຼາດເອງ ນັ້ນ ເຮົາລະຄືວ່າລອງເຮັດຕາມຂັ້ນຕອນ ແລ້ວກໍຄືວ່າໃຫ້ເປັນເສືອເປັນສິງໄປກະດາກະດໍ ມັນກະ ມັນກໍວ່າບໍ່ໃຫ້ມີຫຍັງຫຼາຍ ບໍ່ໃຫ້ສົນຫຍັງຫຼາຍຊີ້ນະ ສ່ວນຫຼາຍຄືການໄປແບກ ຕິດໄປກໍໄດ້ຂໍ້ຄິດໄດ້ພັດທະນາເພີ່ມລະ ເຮົາກໍຢູ່ຊື່ໆນະ ຈະຢູ່ຊື່ ຢູ່ໃຊ້ຊີວິດ ຂອງອາຈານໄຊນີ້ກໍໄດ້ເລື່ອງໄດ້ ຄືກິນ ນອນ ແລ້ວກໍຕາຍ ຊີວິດເຮົາເນາະ ຮູ້ສຶກວ່າມັນຢຸດຄວາມຄິດຂ້ານ້ອຍໄດ້ແດ່ໜ້ອຍໜຶ່ງ ຂ້ານ້ອຍຊິເອົາໄປໃຊ້ຕື່ມ ແຕ່ຂ້ານ້ອຍກໍຍັງບໍ່ທັນບອກແນ່ຊັດວ່າມື້ໃດຂ້ານ້ອຍພາວະນາ ຂ້ານ້ອຍຍັງບໍ່ພະຍາຍາມສຸດຂີດປານໃດ ເຮົາກໍຢູ່ໄປຊື່ໆນະ ຂ້ານ້ອຍຊິໃຊ້ຄຳວ່າຢູ່ໄປຊື່ໆນີ້ກ່ອນ ຢູ່ໄປແຕ່ລະມື້ແຕ່ລະວັນ ແລ້ວສັງເກດ ແລ້ວເຮົາກໍສັງເກດເບິ່ງຊີວິດໄປນຳ ຊີວິດເປັນແບບໃດ ຊີວິດເຮົາມັນມີຄວາມສຸກຫຼືທຸກ ຊີວິດຄົນອື່ນເດ້ ມີສຸກຫຼືທຸກ ຊີວິດເຂົາເປັນຈັ່ງໃດ ຄົນລວຍເຂົາສະບາຍບໍ່? ເປັນຄົນລວຍແລ້ວສະບາຍບໍ່? ຫຼືວ່າເປັນພັນລະຊາແລ້ວຈຶ່ງສະບາຍ? ເຮົາກໍສັງເກດເບິ່ງ ເປັນຫຍັງຈຶ່ງສະບາຍ ເຮົາກໍສັງເກດເບິ່ງ. ສຶກສາເບິ່ງຊີວິດໄປນຳ ເປັນຫຍັງກໍບໍ່ສະບາຍນະ ບໍ່ມີທາງສະບາຍໃນໂລກ ບໍ່ມີທາງສະບາຍ ມີແຕ່ຄວາມລຳບາກໝົດ. ລຳບາກເປັນຫຍັງເຂົາຢູ່ໄດ້ ເພາະວ່າເຂົາມີເຄື່ອງຢູ່ ເຄື່ອງຢູ່ກໍໝາຍເຖິງວ່າເຮົາບໍ່ສົນໃຈໃນເລື່ອງທີ່ບໍ່ຈຳເປັນກັບເຮົາ. ເປັນຫຍັງ ບັນຫາຕົວນັ້ນມີ ບັນຫານີ້ ຖ້າໄປສົນໃຈນະ ເຮົາກໍຢູ່ບໍ່ໄດ້ເດ້ ເຮົາວຸ່ນວາຍ ມາຢູ່ສະເພາະເຮົາດີກວ່າ. ຄືທາງອາຟຣິການີ້ເຂົາກໍລຳບາກແມ່ນບໍ່? ໜ້າດຳ ແຕ່ງໂຕບໍ່ງາມ ເສື້ອຜ້າບໍ່ມີ ເປື້ອນເປື້ອນ ນ້ຳກໍບໍ່ມີ ແຕ່ເຂົາກໍຢູ່ຂອງເຂົາ ເຂົາກິນແບບບໍ່ລ້າງມືກໍໄດ້ເດ້ ເພາະມັນບໍ່ຈຳເປັນເດ້ເນາະ. ເວລາເຂົາກິນເຂົາກໍກິນສັດປ່າ ກິນຫຍັງກໍ ກິນເຫຍື່ອກໍຫຍັງໄປ ກິນດິນກໍມີ ບໍ່ຈຳເປັນຕ້ອງງາມກໍໄດ້ ເພາະມັນເຮັດບໍ່ໄດ້ ມັນບໍ່ຈຳເປັນ ແຕ່ແຄ່ກິນຊື່ໆ ມາ ຂໍໃຫ້ໄດ້ກິນ ກິນແບບໃດກໍໄດ້ ແລ້ວກໍຢູ່ໄປແຕ່ລະມື້. ນີ້ເອີ້ນວ່າ ຖ້າເຮົາໄປສົນໃຈ ຕ້ອງສະອາດກ່ອນຈຶ່ງກິນ ຕ້ອງລວຍກ່ອນຈຶ່ງກິນ ຕ້ອງມີນ້ຳສະອາດກ່ອນຈຶ່ງກິນນີ້ ຕາຍ ຢູ່ບໍ່ໄດ້. ເພາະເຂົາບໍ່ມີເຄື່ອງຢູ່ ເຂົາຢູ່ບໍ່ເປັນ. ແມ່ນ. ໃສ່ໃຈຫຼາຍເລື່ອງເກີນໄປ. ສິ່ງໃດທີ່ມັນແກ້ໄຂບໍ່ໄດ້ ເຮົາກໍບໍ່ຈຳເປັນຕ້ອງແກ້ແລ້ວ. ເຮົາກໍຢູ່ໃນປັດຈຸບັນ ຢູ່ໃນສິ່ງທີ່ເຮົາເປັນ. ຕອນນີ້ມັນມີຫຍັງ ເຮົາກໍຢູ່ຕາມທີ່ເຮົາມີ ຢູ່ໄປແຕ່ລະມື້ແຕ່ລະວັນ. ເຮົາຕ້ອງເບິ່ງວ່າຊີວິດນີ້ ສິ່ງສຳຄັນທີ່ສຸດຄື ແຄ່ໄດ້ກິນມັນກໍຢູ່ໄດ້ ກິນແລ້ວກໍນອນ ປະມານສອງຢ່າງແຫຼະ. ຄວາມສຳຄັນຂອງຊີວິດມາຢູ່ສອງຢ່າງຫັ້ນ ກິນແລ້ວກໍນອນ ທີ່ເຫຼືອມັນບໍ່ແມ່ນແຫຼະ ມັນເປັນຮູບແບບຊື່ໆເທົ່ານັ້ນ ເປັນລົດສະນິຍົມ ມັນເປັນຄວາມມັກເພີ່ມຂຶ້ນມາ ແຕ່ມັນກໍບໍ່ໄດ້ມີຄ່າຫຍັງ. ບໍ່ທໍ່ກິນແລ້ວກໍນອນ. ເຮົາກໍລອງເບິ່ງ ລວຍຈົນກໍຄືເກົ່າລະ ກິນແລ້ວກໍນອນ ແລ້ວກໍໄປຫາກິນ ໄດ້ກິນແລ້ວກໍນອນ. ໃນຊີວິດຂອງຄົນເດ້ ເທົ່າທີ່ຄົນເຮົາສັງເກດເບິ່ງເດ້ ສັງເກດແລະສຶກສາເບິ່ງທັງສັດແລະຄົນ. ກໍໂດຍບໍ່ໄດ້ເນັ້ນໄປທາງອື່ນຫຼາຍ ເນັ້ນໄປທາງຫາຢູ່ຫາກິນແລ້ວກໍນອນ. ເທົ່ານັ້ນກໍເລີຍບໍ່ໄດ້ສູ້ທຸກ ເພາະບໍ່ໄດ້ຄິດຫຼາຍເດ້ ບໍ່ໄດ້ຄິດຫຼາຍ. ຄິດຫຼາຍບໍ່ມີຄວາມໝາຍ. ຄິດຫຼາຍນີ້ເຮົາຢູ່ບໍ່ເປັນ. ສົມມຸດວ່າຊີ້ນບໍ່ງາມຢູ່ ມັນກໍຢູ່ບໍ່ໄດ້ ແມ່ນບໍ່? ມັນບໍ່ງາມ ເຮົາກໍເອົາແບບໜຶ່ງ ມັນຢູ່ໄດ້ ເຮົາກໍເອົາໂຕທີ່ມັນຢູ່ໄດ້ຫັ້ນ ກັນຝົນໄດ້ ຫຍັງກໍຢູ່ໄດ້. ເລື່ອງງາມເຮົາກໍປ່ອຍມັນກ່ອນ ເພາະມັນບໍ່ຈຳເປັນເດ້. ເລື່ອງງາມບໍ່ຈຳເປັນເລີຍ. ສິ່ງຈຳເປັນຄືກັນຝົນໄດ້ ເລື່ອງງາມໄວ້ທີຫຼັງ. ອັນນັ້ນກໍເຮົາໃສ່ໃຈຖືກຈຸດ ແບບນີ້ແຫຼະເຄື່ອງຢູ່. ຄືເອີ້ນວ່າເຮົາເລືອກສົນໃຈສິ່ງທີ່ມັນຈຳເປັນ ນັ້ນແຫຼະ ຄືເອີ້ນວ່າບ່ອນຢູ່ ທີ່ຢູ່ນະ. ວິທີຫາບ່ອນຢູ່ ຫາແບບນັ້ນ ມັນກໍຢູ່ໄດ້ ຢູ່ໄດ້ກໍມີບ່ອນຢູ່. ຢູ່ຕະຫຼອດເລີຍ ຢູ່ສະບາຍເລີຍ ບໍ່ໄດ້ທຸກຫຍັງເລີຍ. ມີຢູ່ກໍຢູ່ ຢູ່ໄປ ມີຢູ່ມີກິນໄປ. ຖ້າໄປຄິດຫຼາຍ ເອົາບັນຫາຕ່າງໆນຳມາຄິດນະ ຢູ່ບໍ່ໄດ້ ຢູ່ບໍ່ສະບາຍ. ໄປຄິດຫາພໍ່ຫາແມ່ບໍ ໄປຄິດຫາຍາດພີ່ນ້ອງບໍ ໄປຄິດຫາເງິນຫາຄຳບໍ ໄປຄິດຫາອາຫານບໍ ມັນຢູ່ບໍ່ໄດ້ເດ້ ຢູ່ບໍ່ໄດ້ເປັນສຸກ. ຂ້ານ້ອຍຂໍຖາມແດ່ ຖ້າຂ້ານ້ອຍໄດ້ຮັບຄຳຕອບ ມັນຈະເປັນສິ່ງທີ່ຄຸ້ມຄ່າສຳລັບຂ້ານ້ອຍຍ່າງຂຶ້ນມາ ແຕ່ວ່າຈຸດປະສົງບໍ່ແມ່ນເອົານ້ຳກໍໄດ້ ມາສົນທະນາແກ້ບັນຫາໂຕນີ້ ກໍຄືວ່າທາງທີ່ຖືກຄືອາຈານໄຊວ່າຫັ້ນເນາະ ຄືຢູ່ຊື່ໆ ພຽງແຕ່ຮູ້ສຶກ ແຕ່ວ່າຂ້ານ້ອຍນີ້ ແຕ່ກີ້ເນາະ ຕອນມາໃໝ່ໆນີ້ ຄວາມຄິດມັນລຸມຂ້ານ້ອຍຈົນວ່າຕັ້ງຕົວບໍ່ໄດ້ ແຕ່ວ່າຕອນນີ້ມັນເລີ່ມເຫັນຄວາມຄິດເກີດດັບນີ້ແຫຼະ. ດຽວນີ້ຊິ ອັນຂ້ານ້ອຍຕັ້ງຕົວຢ່າງເບິ່ງ ເວລາຂ້ານ້ອຍຫາຍໃຈເຂົ້າ ແຕ່ອາລົມນະ ອັນສິ່ງທີ່ກຳລັງຈະຄິດນີ້ ຄືວ່າມັນຢູ່ຕົງໜ້າຢູ່ ແຕ່ຂ້ານ້ອຍຈັບຢູ່ໃນລົມ ແບບເຂົ້າອອກ ເຂົ້າອອກ ແຕ່ຂ້ານ້ອຍຍັງຈັບຢູ່ໃນລົມນະ ບໍ່ແມ່ນວ່າຂ້ານ້ອຍເປັນຜູ້ກຳກັບຢູ່ບໍ່ ຫຼືວ່າເປັນຜູ້ທີ່ຄວບຄຸມຢູ່ບໍ່ ຫຼືວ່າຮູ້ສຶກໂດຍທີ່ບໍ່ໄປເພັ່ງບໍ່ ແຕ່ວ່າມັນສະຫງົບ ຄືເຮັດແບບ ຍັງ ເຮົາເປັນຜູ້ຈັບຊື່ໆ ແຕ່ວ່າບໍ່ໄດ້ຄຸມ ບໍ່ໄດ້ຄຸມບໍ່ກັນນະ. ໝາຍເຖິງວ່າເຮົາບໍ່ໄດ້ບັງຄັບ ເຮົາຈັບໝາຍເຖິງປ່ອຍເປັນທຳມະຊາດ ຈັບແບບບໍ່ໄດ້ຄຸມຫັ້ນນະ ເຮົາຈັບຕ້ອງຢູ່ ແຕ່ເຮົາບໍ່ໄດ້ບັງຄັບ ບໍ່ໄດ້ຝືນ ມັນກໍບໍ່ໄດ້ຄຸມ. ໂອ້ ບໍ່ໄດ້ຄຸມເນາະ. ຄືເຮົາຈັບແລ້ວມັນຢູ່ ມັນກໍບໍ່ໄດ້ຝືນເກີນໄປນະ ເອີ້ນວ່າເຮົາບໍ່ໄດ້ຄຸມ. ຈັບສ່ຳທີ່ເຮົາຈັບໄດ້ ຈັບ ຖ້າມັນເຮົາຮູ້ສຶກວ່າ ເປັນຫຍັງເຮົາຈຶ່ງເຮັດບໍ່ໄດ້ນະ ເອີ້ນເຮົາຝືນເກີນໄປ ເຮົາໄປຄຸມຕາມບໍ່ຖືກຕົວນີ້. ເຮົາເຮັດເພື່ອປ່ອຍວາງ. ແລະກັບຕົວນີ້ບັດນີ້ອາຈານໄຊ ສົມມຸດວ່າຂ້ານ້ອຍຫາຍໃຈເຂົ້າແລ້ວຂ້ານ້ອຍກໍຮູ້ສຶກຢູ່ ແຕ່ຂ້ານ້ອຍບໍ່ໄດ້ຕາມວ່າມັນສັ້ນມັນຍາວ ແຕ່ຫາຍໃຈອອກແລ້ວຄວາມຄິດນະເຫັນຢູ່ ບາງຄັ້ງມັນແວັບໄປແວັບມາ ແຕ່ວ່າມັນກໍບໍ່ແຮງປານໃດ ເພາະວ່າຂ້ານ້ອຍມີລົມຢູ່. ບັດຕໍ່ໄປແຫຼະ ບາງທີຂ້ານ້ອຍຢາກປະຄວາມຮູ້ສຶກໂຕທີ່ວ່າສັ່ງມັນນັ້ນ ເພາະວ່າຂ້ານ້ອຍຮູ້ສຶກວ່າ ຄືວ່າມີນ້ຳໜັກຕົວເອງສັ່ງມັນເຂົ້າມັນອອກ ແລ້ວຂ້ານ້ອຍຢາກນິ່ງຊື່ໆຢູ່ນີ້ ແລ້ວມັນລຸ່ມເລີຍນີ້ ອັນໂຕນີ້ຖືກບໍ່ ຫຼືວ່າຄວນເຮັດຕົວໃດ ຈະເລີນຕົວໃດກັນນີ້ ແບບປະມັນແບບຮູ້ສຶກແບບເພິ່ນວ່າແບບລຸ່ມເລີຍຕົວນີ້ ເປັນອັນດຽວກັບມັນເລີຍ. ຖ້າເຮົາຢາກປະນັ້ນ ມັນກໍເປັນສ່ວນໜຶ່ງຂອງການຝືນຄືກັນ ການບັງຄັບຄືກັນ. ໂອ້ ມັນລະອຽດປານນັ້ນເລີຍນະ. ແມ່ນແລ້ວ. ເຮົາຢາກປະ ບໍ່ຢາກບັງຄັບ ບໍ່ຢາກຝືນ ມັນກໍເປັນ ເໝືອນກັບ 30 ນາທີແລ້ວມັນຊິເມື່ອຍໆ ມັນກໍເປັນສ່ວນໜຶ່ງຂອງການບັງຄັບຄືກັນ. ເໝືອນປ່ອຍວາງເລີຍ. ປ່ອຍວາງຄືປະຄັບປະຄອງກາງໆ. ໂອ້. ບໍ່ແມ່ນການປ່ອຍ ແຕ່ວ່າບໍ່ແມ່ນການຍຶດເກີນໄປ ຄືປະຄັບປະຄອງ. ໂດຍ ໂດຍ ໂດຍ. ປະຄັບປະຄອງມັນກໍມີຄວາມທຸກຄືກັນ ແຕ່ມັນເປັນຫົນທາງໄປສູ່ຄວາມດັບທຸກ. ໂອ້ ໂດຍ. ເຮົາຈະໄປດັບທຸກ ເຮົາຕ້ອງ ຄືເຮົາຕ້ອງເຂົ້າໃຈວ່າຄວາມທຸກນີ້ມັນມີໝົດ ປ່ອຍວາງກໍມີຄວາມທຸກ ໂດຍ ຍຶດໝັ້ນກໍມີຄວາມທຸກຄືກັນ ແຕ່ວ່າປ່ອຍວາງນີ້ມັນກໍເປັນທາງບໍ່ຖືກຕ້ອງ ຍຶດໝັ້ນກໍເປັນທາງບໍ່ຖືກຕ້ອງ ມັນຕ້ອງເປັນທາງສາຍກາງ ຄືປະຄັບປະຄອງໄປ ມັນຈຶ່ງຈະຖິ້ມຄວາມປ່ອຍວາງ ແລ້ວກໍຈະຖິ້ມຄວາມຍຶດໝັ້ນໄດ້ ເພາະມັນປະຄັບປະຄອງເປັນກາງເດ້. ໂດຍ ໂດຍ ໂອ້ ເປັນແບບນີ້ ປະຄັບປະຄອງເປັນກາງ ມັນຈຶ່ງຈະດຳໄດ້ ຄືປ່ອຍວາງນີ້ ແມ່ນບໍ່? ຄືຄົນວ່າຊິ ຖ້າວ່າປ່ອຍວາງບໍ່ເຮັດຫຍັງເລີຍນີ້ ນອນຊື່ໆນີ້ ຕາຍ. ໂອ້. ມັນຕ້ອງນັ່ງ ນັ່ງໄດ້ຕາມການເວລາສົມຄວນ ນອນແດ່ຕາມການເວລາ ອອກໄປທາງນອກໄປບິນບາດແດ່ຕາມການເວລາ ນີ້ກໍນະ ທາງຖືກຕ້ອງ. ໂດຍ. ປະຄັບປະຄອງໃຫ້ມັນສະໝ່ຳສະເໝີ. ໂດຍ. ແລະມັນ ເມື່ອປະຄັບປະຄອງໄປ ເຮົາຈະຮູ້ວ່າຕົວໃດຄວນບັ່ນທອນ ຕົວໃດຄວນເພີ່ມນະ. ເຮົາປະຄັບປະຄອງເປັນກາງໄປ ຕົວນີ້ຄວາມອັນເຄັ່ງຕຶງ ຄວາມຢ້ານ ມັນກໍຊິຄ່ອຍໆຫຼຸດໄປເທື່ອລະໜ້ອຍ ເທື່ອລະໜ້ອຍນະ ມັນກໍຈະມີຄວາມເປັນກາງໄປເລື້ອຍ ໄປເລື້ອຍ. ໂອ້ ໝາຍເຖິງວ່າຖ້າເຮົາເຮັດໄປຈັງຫວະໃດຈັງຫວະໜຶ່ງແລ້ວ ມັນຊິຮູ້ທາງອອກຂອງມັນເນາະ. ມັນຊິຮູ້ ມັນຊິຄ່ອຍໆຫຼຸດໄປເອງ ມັນຈະຄ່ອຍໆວາງ ຕົວໃດທີ່ມັນບໍ່ຖືກຕ້ອງ ມັນກໍຈະຄ່ອຍໆວາງ. ໂອ້ ມັນຮຽນຮູ້ເອງ. ຖ້າມັນເຄັ່ງຕຶງບ່ອນນີ້ ມັນກໍຈະຄ່ອຍໆວາງໄປ. ແມ່ນບໍ່? ຖ້າເຮົາໄປຍຶດໝັ້ນໃນຄຳຄູບາອາຈານ ຕົວນີ້ມັນເຮັດແບບນີ້ເດ້ ປັນຫຍັງເຮົາເຮັດບໍ່ໄດ້ນີ້ ແນວເອີ້ນວ່າເຮົາໄປຍຶດໝັ້ນໃນຄຳສອນຂອງເພິ່ນເກີນໄປນີ້ ເຮົາກໍຈະເຄັ່ງຕຶງຫັ້ນ. ໂດຍ ແມ່ນ ເຄັ່ງຕຶງ. ເພາະວ່າເຮົາບໍ່ເບິ່ງຄວາມເໝາະສົມຂອງຕົວເອງນີ້. ເຮົາບໍ່ເບິ່ງການປະຄັບຂອງຕົວເອງນີ້. ໂອ້. ເຮົາບໍ່ເບິ່ງຕົວເອງເປັນສຳຄັນ. ໂອ້ ແມ່ນໆ. ເຮົາໄປເພິ່ງຄຳສອນ ຄະຕິຄຳສອນຂອງຜູ້ອື່ນຫຼາຍເກີນໄປ. ຈະເປັນຄຳຂອງພະພຸດທະເຈົ້າກໍຕາມນີ້ ພຸດທະເຈົ້າກໍຕາມ. ໂອ້. ແຕ່ເຮົາໄປເຄັ່ງຕຶງ ເຮົາໄປບໍ່ໄດ້. ເຮົານຳມາເຮັດເພື່ອຈະເບິ່ງຄວາມຢ່ອນຄວາມຕຶງຂອງຕົວເອງ ມັນກໍຄ່ອຍໆເຄຍຕົນອອກ. ເອົາທາງຂອງຕົວເອງ ຢ່າໄປຍຶດໝັ້ນໃນຄຳສອນ ຍຶດໝັ້ນໃນຄຳປະເພນີເກີນໄປ. ຢ່າໄປຍຶດໝັ້ນໃນທິດສະດີ ຢ່າໄປຍຶດໝັ້ນໃນສິ່ງທີ່ຖືກຕ້ອງ. ເມື່ອເຮົາລອງສ່ຽງ ລອງເຮັດຕາມເສັ້ນທາງຂອງຕົວເອງ ເຮັດຜິດຖືກ ຕ້ອງເຮັດຕາມເສັ້ນທາງຂອງຕົວເອງຢ່າງດຽວ. ຕ້ອງເຮັດຕາມເສັ້ນທາງ ຕ້ອງເອົາເສັ້ນທາງຂອງຕົວເອງ ຕ້ອງເບິ່ງຄວາມສະບາຍຂອງຕົວເອງເປັນສຳຄັນ. ເຮົາຢ່າໄປຄາຢູ່ກັບຄຳສອນ ຫຼືວ່າປະເພນີອັນໃດອັນໜຶ່ງທັງສິ້ນ ຮູບແບບອັນໃດທັງສິ້ນ ເຮົາຢ່າໄປນັ້ນ. ນີ້ກໍວ່າຄືການປະຄັບຄອງຕົວເອງໃຫ້ຢູ່ໃນຄວາມເໝາະສົມໄປເລື້ອຍ ໄປເລື້ອຍ ໄປເລື້ອຍ ໄປເລື້ອຍ. ມັນຈຶ່ງຈະອອກຈາກ ຈິດໃຈມັນຈຶ່ງຈະບໍ່ຂ້ອງນະ ບໍ່ຂ້ອງໃນອັນໃດໜຶ່ງທັງສິ້ນນະ ໃນຄຳສອນ ໃນຮູບແບບປະເພນີ ໃນຕ່າງໆ ຈິດໃຈມັນຈຶ່ງຈະເປັນອິດສະຫຼະເດ້. ຄັນບໍ່ຊັ້ນກະ ເຮົາກໍຈະຕິດຢູ່ໃນນີ້ລະ ຕິດໃນໂລກ. ຕ້ອງເລືອກຖິ້ມ ເລືອກຖິ້ມລະ ເຮົາຕ້ອງຕັດສິນໃຈຖິ້ມ. ບາງທີກໍຕ້ອງຖິ້ມ. ສຳຄັນເລີຍ ມາຟັງທຳມະກັບເຮົາທີ່ວ່າມາສົນທະນາແກ້ບັນຫາກັນ ຮູ້ສຶກວ່າ ເຮົາຕ້ອງເລືອກທີ່ຈະບໍ່ເອົາຄົນອື່ນ. ເຮົາຕ້ອງເລືອກທີ່ຈະເບິ່ງຕົວເອງ ທີ່ຈະເອົາຕາມເສັ້ນທາງຂອງຕົວເອງ. ເຮົາຕ້ອງເລືອກທີ່ຈະເປັນທີ່ເພິ່ງຂອງຕົວເອງເອງ. ເຮົາຕ້ອງເລືອກທີ່ຈະເປັນເຈົ້ານາຍຂອງຕົວເອງ. ເຮົາຕ້ອງເລືອກທີ່ຈະສ່ຽງເອງ. ເຮົາຕ້ອງເລືອກທີ່ຈະສະຫຼະເອງ. ເຮົາຕ້ອງເລືອກທີ່ຈະເປັນຜູ້ນຳເອງ. ເຮົາຕ້ອງເປັນເຈົ້ານາຍຂອງຕົວເອງເດ້. ແຕ່ກ່ອນເຮົາເຄີຍເປັນລູກນ້ອງທຸກຄົນນະ ເປັນລູກນ້ອງ. ບັດນີ້ເມື່ອເຮົາເຫັນຫົນທາງ ເຮົາຕ້ອງຍອມສະຫຼະ ແມ່ນວ່າເຮົາຈະເຄົາລົບຄູບາອາຈານ ເຄົາລົບຫົວໜ້າກໍຕາມ ເຮົາຕ້ອງ ເມື່ອມີໂອກາດໄດ້ເປັນຫົວໜ້າ ເຮົາກໍເປັນເລີຍ. ໃຫ້ຍອມຖິ້ມ ໃຫ້ຍອມສະຫຼະ ແລ້ວເຮົາຈຶ່ງຈະເປັນຕົນເປັນທີ່ເພິ່ງຂອງຕົນໄດ້ເດ້. ໂອ້ ໂດຍ ດຽວຊິອັນນັ້ນອີກ ອາຈານໄຊ ຮູ້ສຶກວ່າຕອນທີ່ຂ້ານ້ອຍອະທິບາຍໃຫ້ອາຈານໄຊນະ ດົນໆມັນເຫັນເທື່ອໜຶ່ງນະ ຂ້ານ້ອຍຊິແບບນັ້ນ. ບາງຄັ້ງສ່ວນຫຼາຍຂ້ານ້ອຍມັນປະຕິບັດໄປແຫຼະ ບາດວ່າຂ້ານ້ອຍເມື່ອເຮັດເອງແຫຼະ ມັນໄປໂຕອື່ນນະ ມັນບໍ່ເຂົ້າຮ່ອງເກົ່ານະ. ຄືວ່າເຂົ້າຮ່ອງເກົ່ານະ ຖ້າຂ້ານ້ອຍມາສົນທະນານຳອາຈານໄຊ ເຮັດເທື່ອໜຶ່ງສອງເທື່ອແຫຼະ ລອງນັ່ງລອງຟັງເບິ່ງແຫຼະ ເຮັດແລ້ວພັດເຫັນຜົນມັນ ໜ້ອຍໜຶ່ງກໍເຫັນຜົນມັນ. ແຕ່ວ່າຫຼັງຈາກຫັ້ນແຫຼະ ເອົາໄປເຮັດໃໝ່ແຫຼະ ມັນເປັນໂຕສັ່ງ ມັນເປັນໂຕຄຸມ ຮູ້ສຶກວ່າ ຄືເຮົາໄປ ເຮົາໄປບັງຄັບ ມັນບໍ່ແຂງເນາະ. ເຮົາໄປບັງຄັບ ຄືວ່າເຮົາບໍ່ມີຄວາມເປັນກາງ. ຄວາມເປັນກາງນີ້ມັນຢູ່ໃນ ຕ້ອງອາໄສຄວາມຕື່ນໂຕ ສະຕິ ເລີຍຊິເປັນກາງໄດ້. ໂອ້. ດຸໝັ່ນກໍບໍ່ເອົາ ຂີ້ຄ້ານກໍບໍ່ແມ່ນ ດຸໝັ່ນກໍບໍ່ແມ່ນ ໂງ່ກໍບໍ່ແມ່ນ ສະຫຼາດກໍບໍ່ແມ່ນ. ເອີ້ນວ່າປະຄັບປະຄອງ ຮຽນຮູ້ ຮຽນຮູ້ໄປ ຮຽນຮູ້ໄປ ຮຽນຮູ້ໄປ. ຢ່າໄປຕື່ນເຕັ້ນເກີນໄປ ຢ່າໄປເສຍໃຈເກີນໄປນະ ຮຽນຮູ້. ທີ່ຮຽນຮູ້ສະພາວະອາການທີ່ເກີດຂຶ້ນຫັ້ນນະ ໜ້າທີ່ເຮົາຊັ້ນນັ້ນ. ໂອ້ ໂດຍ ໂອ້ ສາທຸ ສາທຸ. ເຄື່ອງມືໃນການຮຽນຮູ້ກໍຄືສະຕິນະ ສະຕິເປັນເຄື່ອງມືໃນການຮຽນຮູ້ຊື່. ໂດຍ ໂອ້ ແມ່ນແລ້ວເນາະ ຖ້າວ່າເຮົາຄຸກຄີກະດະກະດໍ ມັນບໍ່ໄດ້ຜົນ ເຮົາກໍເຮັດເຜີໆໃຈບ້າງກໍມີເນາະ. ແລ້ວກໍໜ້າຈະຢືດໄລ່ຢືດ ແມ່ນແລ້ວ ມັນກໍ ນັ້ນແຫຼະຖືກຕ້ອງແລ້ວ ຄືຕົວເອງ. ເພາະວ່າຂ້ານ້ອຍແຕ່ກີ້ແຫຼະ ຄືມັນ ເຂົາເວົ້າວ່າໃສ່ແລ້ວ ໂອ້ ແມ່ນວ່າເຮົາບໍ່ມີຄວາມເປັນຕົວເອງ. ທີ່ຈິງເຮົາຄວນເຂົ້າຫາຕົວເອງກ່ອນ ຢ່າໄປເຂົ້າຫາຜູ້ອື່ນຫຼາຍ. ຕ້ອງເຂົ້າຫາຕົວເອງ ຕ້ອງກ່ອນ. ໂດຍ ແມ່ນໆ ໂອ້ ຕົວເອງ ຈະແຍກຕົວເອງອອກກ່ອນ ສຶກສາຕົວເອງອອກກ່ອນ ຍັງດ້ອຍອັນນີ້ ເບິ່ງຕົວເອງກ່ອນ ມັນຈຶ່ງຈະຮູ້ແຫຼະ ບ່ອນໃດສະບາຍ ບ່ອນໃດບໍ່ສະບາຍ ບ່ອນນີ້ມັນກໍປະຄອງໄປ ບໍ່ສະບາຍມັນກໍຄ່ອຍໆເຄຍໄປນີ້. ມັນຮູ້ຈັກຕົວເອງດີແຫຼະ ມັນຈະຮູ້ຈັກໝົດ ຮ່າງກາຍຕົວເອງ ມັນຮູ້ມັກ ມັນແຍກ ຕົວໃດເໝາະສົມບໍ່ເໝາະສົມ ມັນກໍວາງເປັນກາງຕົວນີ້. ນັ້ນຄືວ່າຕົນເປັນທີ່ເພິ່ງຂອງຕົນ ຕົວນັ້ນແຫຼະ. ໂອ້ ນັ້ນແຫຼະ ມີຕົນເປັນທີ່ເພິ່ງແບບນັ້ນແຫຼະ. ຄືຕົວເອງສາມາດເອົາລອດໄດ້ ເອົາຢູ່ໄດ້ ປະຄອງໄດ້ຊີ້ນະ. ອັນໃດມາກໍບໍ່ໄດ້ເຮັດໃຫ້ເປັນທຸກ ເພາະຕົວເອງມີຕົນເປັນທີ່ເພິ່ງເດ້. ແມ່ນບໍ່? ແມ່ນໆ ຕົວເອງເຂົ້າຫາຕົວເອງໄດ້ເດ້. ເຮົາເບິ່ງຕົວເອງເປັນສຳຄັນເດ້. ເຂົາຈະວ່າຈັ່ງໃດມັນເລື່ອງຂອງເຂົາ ແຕ່ເຮົາເບິ່ງ ໂອ້ ຕົວນີ້ມັນບໍ່ແມ່ນນັ້ນ ຕົວນີ້ເຮົາຢູ່ ເວລານີ້ເຮົາຄວນພັກຜ່ອນ ເບິ່ງຕົວເອງເປັນສຳຄັນ. ຄືເວລານີ້ເຮົາຄວນລຸກ ຄວນຢືນ ຄວນເວົ້າ. ຈຳເປັນເຮົາຕ້ອງເຂົ້າຫາຕົວເອງກ່ອນ ມັນຈຶ່ງຈະເຫັນຕົວເອງເດ້. ເຫັນຕົວເອງ ເຂົ້າໃຈຕົວເອງ. ຄືວິທີການເບິ່ງລົມນີ້ ເຮົາຕ້ອງ ລົມ ສະຫຼາດຫຼາຍກໍບໍ່ໄດ້ ຖ້າໂງ່ຫຼາຍກໍບໍ່ດີເດ້ ຄືເພິ່ນວ່າເນາະ. ມັນກໍເປັນເຄື່ອງມື ເຄື່ອງມືສຶກສາທັງໝົດ. ລົມມັນເປັນເຄື່ອງມື ທຸກຢ່າງເປັນເຄື່ອງມືໝົດ. ສະຕິເປັນເຄື່ອງມື ທຸກຢ່າງເປັນເຄື່ອງມືໝົດ. ເຮົາຢ່າໄປໃຫ້ຄ່າມັນຫຼາຍ ເຮົາຢ່າໄປຍຶດໝັ້ນຖືໝັ້ນຫຼາຍ. ລົມມັນກໍເປັນເຄື່ອງມືເດ້ ລົມ. ຄວາມຄິດມັນກໍເປັນເຄື່ອງມື. ຈິດໃຈມັນກໍເປັນເຄື່ອງມື ຄວາມສຸກມັນກໍເປັນເຄື່ອງມື. ທຸກມັນກໍເປັນເຄື່ອງມື ມັນເປັນເຄື່ອງມືທັງໝົດ. ໂອ້ ເຄື່ອງມືກໍເອີ້ນວ່າສະພາວະທີ່ມັນມີຢູ່ເປັນຢູ່ນະ. ອັນນີ້ໄມ້ເນາະ ອັນນີ້ມັນກໍເປັນເຄື່ອງມືອັນໜຶ່ງ. ຖ້າເຮັດເປັນຢ່າງອື່ນ ໄມ້ນີ້ມັນເປັນສີ່ຫຼ່ຽມເນາະ ໄມ້ນີ້ມັນງາມ ໄມ້ນີ້ເປັນຂອງເຮົານະ ໄມ້ນີ້ຂ້ອຍເຮັດໄດ້ ໄມ້ນີ້ ໄມ້ນີ້ຂ້ອຍຕັດມາ. ໄມ້ນີ້ຂ້ອຍຊື້ມາ ໄມ້ນີ້ເປັນຂອງເຮົາ ຜູ້ອື່ນລັກບໍ່ໄດ້ເດ້. ນີ້ເຮົາບໍ່ໄດ້ເອົາມັນເປັນເຄື່ອງມື ເຮົາຍຶດໝັ້ນຖືໝັ້ນເປັນນັ້ນ. ໂອ້ ເຮົາເຫັນເປັນເຄື່ອງມື ໄມ້ນັ້ນກໍເປັນເຄື່ອງມື ມັນກໍເປັນໄມ້ ອັນນີ້ກໍເປັນຜ້າ ມັນກໍເປັນທຳມະຊາດແບບນັ້ນ ມັນກໍແລ້ວ ບໍ່ທຸກ. ຖ້າເບິ່ງວ່າໄມ້ນີ້ ໄມ້ອັນນີ້ເຮົາຕັດມາເດ້ ໄມ້ນີ້ເຮົາຊື້ມາເດ້. ເວລາເຮົາຕັດນັ້ນ ເຮົາໄດ້ບາດເຈັບແດ່ ເຮົາໄດ້ຫັ້ນອັນນີ້ແດ່ ຖືກຜູ້ອື່ນຕີແດ່ນີ້ ມັນທຸກ. ມາເຫັນໄມ້ເປັນຢ່າງອື່ນ ມັນປຸງແຕ່ງໄປ. ໄມ້ນີ້ກໍເປັນສ່ວນໜຶ່ງຂອງເຄື່ອງມື ຂອງທຳມະຊາດ. ຕົວເຮົາກໍຄືກັນ ຕົວເຮົາກໍ ລົມເປັນເຄື່ອງມື ເປັນທຳມະຊາດ. ຄວາມຄິດມັນກໍເປັນເຄື່ອງມື ສະຕິປັນຍາມັນກໍເປັນເຄື່ອງມື ສະມາທິເປັນເຄື່ອງມື ຄວາມສະຫງົບເປັນເຄື່ອງມື ຄວາມສຸກເປັນເຄື່ອງມື ຄວາມທຸກເປັນເຄື່ອງມື ດີຊົ່ວມັນກໍເປັນເຄື່ອງມື ເກີດແກ່ເຈັບຕາຍມັນກໍເປັນເຄື່ອງມື. ນີ້ຖ້າເຮົາສຶກສາໄດ້ແລ້ວ ມັນກໍເປັນຈັ່ງຊີ້ເດ້ ບໍ່ມີຄວາມໝາຍນະ ມັນຈະບໍ່ມີຄວາມໝາຍ ມັນກໍທຳມະດາ ເປັນທຳມະຊາດຂອງໃຜຂອງມັນ. ອັນນີ້ຄວັນກໍສ່ວນຄວັນ ອັນນີ້ໄຟກໍສ່ວນໄຟ ອັນນີ້ເຈ້ຍ ອັນນີ້ໃບໄມ້ ອັນນີ້ທ າງໃນຢາສີຂາວ ສີຂາວ ຢູ່ໃຜຢູ່ມັນເດ້ ລວມກັນເປັນຢາສູບ ມັນບໍ່ມີຄວາມໝາຍໃນມັນ ມັນມີແຕ່ທຳມະຊາດຊີ້ນະ. ອັນນີ້ບໍ່ມີຄວາມໝາຍເດ້ ອັນນີ້ບໍ່ມີຄວາມໝາຍເດ້ ສຳລັບເຮົາເດ້ ແຕ່ຜູ້ອື່ນນະມີຄວາມໝາຍ ເອີ້ນວ່າຢາສູບ ຢາສູບນີ້ບໍ່ດີເດ້ ມີຄວາມໝາຍແລ້ວ. ຢາສູບນີ້ບໍ່ດີ ສູບຫຼາຍບໍ່ດີເດ້ ມີຄວາມໝາຍນີ້ ມັນບໍ່ ນີ້ເກີນຄົນກິນມັນນະ. ແຕ່ເຮົານີ້ ມັນກໍເປັນເຈ້ຍ ເປັນໄຟ ລວມໆກັນເປັນຢາສູບ. ເຮົາບໍ່ໄດ້ວ່າມັນດີມັນຊົ່ວ ເຮົາບໍ່ໄດ້ວ່າມັນພຽນໃຫຍ່ພຽນນ້ອຍ. ອັນນີ້ເຮົາ ອັນນີ້ປາກ ອັນນີ້ເຮົາດູດໄປ ເອົາປາກອອກ ເນຍ ທຳມະດາ ທຳມະດາ ບໍ່ໄດ້ຄິດຫຍັງ. ມັນຊິຄິດຫຍັງ? ບໍ່ມີຫຍັງເປັນຕາຄິດ ຊິຄິດໄດ້ຫຍັງ? ເອົາສະຫຼຸບລວມ ອັນ ຂ້ານ້ອຍຊິລອງສະຫຼຸບລວມ ຊິເອົາໄປປະຕິບັດ ຊິເອົາສືບໄປປະຕິບັດຕໍ່ນີ້ ຂ້ານ້ອຍຊິສະຫຼຸບປະມານສອງຂໍ້ສັ້ນໆວ່າ ຖ້າອາຈານໄຊວ່າແມ່ນ ແລ້ວຂ້ານ້ອຍກໍຊິໄປເພີ່ມເຕີມອີກ ກໍຄືວ່າຕໍ່ໄປນີ້ ຂ້ານ້ອຍກໍຄືວ່າຫາບ່ອນອັນຈັບລົມທີ່ວ່າມັນສະບາຍຫັ້ນ ຈັບລົມ ລົມເຂົ້າລົມອອກ ແລ້ວຂ້ານ້ອຍເຫັນມັນ ຖ້າມັນ ໃຫ້ມັນຮຽນເອງຂອງມັນອັດຕະໂນມັດ ແຕ່ຖ້າວ່າຮູ້ສຶກວ່າເມື່ອຍ ຮູ້ສຶກວ່າຢາກພັກຜ່ອນ ກໍຄືວ່າອອກມາ ແລ້ວກໍພຽງແຕ່ວ່າຮູ້ສຶກຕົວ ເຮັດຫຍັງກໍເຮັດໄປ ແມ່ນບໍ່ຂ້ານ້ອຍ? ອັນນັ້ນຄືຕົວຢູ່ຕົວຈິງ ແຕ່ວ່າເຄື່ອງມື ເອົາລົມເປັນເຄື່ອງມື ແມ່ນບໍ່ຂ້ານ້ອຍ? ເອົາຄວາມຮູ້ສຶກເປັນບ່ອນແທ້ເນາະ. ເຮົາເບິ່ງຕົວເອງເປັນສຳຄັນແຫຼະ. ໂອ້ ໂດຍ ໂດຍ. ເຂົ້າຫາຕົວເອງ. ໂດຍ. ຕ້ອງຮູ້ຈັກຕົວເອງເດ້. ທີ່ເຫຼືອມັນບໍ່ມີຄວາມໝາຍເດ້ ບໍ່ມີຄວາມໝາຍຫຍັງເດ້. ໄອ້ຄຳສອກຄຳສອນນະ ຍິ່ງບໍ່ມີຄວາມໝາຍຫຍັງ ຖ້າເຮົາເຂົ້າເຖິງຕົວເອງກໍຄືຈົບເດ້. ນັ້ນແຫຼະຄືຄຳສອນແນວທາງຂອງເຮົາໄດ້. ຄຳສອນວ່າຕ້ອງເຮັດອັນນັ້ນຖືກ ຕ້ອງເຮັດອັນນີ້ຖືກ ມັນບໍ່ແມ່ນແຫຼະ ບໍ່ແມ່ນ. ເບິ່ງລົມຈັ່ງຊີ້ຈຶ່ງຖືກເດີ ເບິ່ງລົມນັ້ນບໍ່ແມ່ນ ມັນບໍ່ມີຄຳວ່າຜິດບໍ່ຖືກ. ຂ້ານ້ອຍກໍຍັງແປກ ບໍ່ໄດ້ຜິດບໍ່ໄດ້ຖືກເລີຍ. ບໍ່ມີຜິດບໍ່ມີຖືກ ຄືວ່າເຮົາເຮັດ ຄືວ່າເຊົາໄປຕະຫຼອດ. ຄວາມເຊົາກໍບໍ່ໄດ້ຜິດ. ບໍ່ຜິດອີກ. ໂອ້ ເລິກເຊິ່ງຂະໜາດໃດນີ້ເນາະ. ບໍ່ໄດ້ຜິດ ແຕ່ຜິດທີ່ເຮົາໄປໃຫ້ຄວາມໝາຍມັນ ເຮົາໄປຍຶດໝັ້ນມັນ ເຮົາໄປໃຫ້ຄວາມໝາຍມັນ. ເຮົາເປັນຜູ້ກຳກັບມັນ ເຮົາກໍທຸກເດ້ເນາະ. ແມ່ນແລ້ວ. ຄືເຮົາໄປຝືນໄປຫ້າມນັ້ນ ເຮົາໄປຝືນພວກນັ້ນ ຄືເຮົາບໍ່ບັງຄັບ ເຮົາບໍ່ຕ້ອງການບໍ? ນີ້ກໍເປັນການບັງຄັບ. ທີ່ຈິງມັນກໍຢູ່ໃຜມັນ ຄືເວລາເຊົາກໍເຊົາ ເວລາດີໃຈກໍດີໃຈ ມັນກໍເປັນທຳມະດາຂອງມັນ. ແຕ່ເຮົາບໍ່ຕ້ອງການຄວາມເຊົາ ຕ້ອງການຄວາມດີໃຈຢ່າງດຽວນະ. ອັນນີ້ຄືການຍຶດໝັ້ນ. ທີ່ຈິງມັນຈະເປັນຫຍັງກໍໃຫ້ມັນເປັນຫັ້ນແຫຼະ. ນັ້ນແຫຼະ ນັ້ນແຫຼະ ນັ້ນຄືຖືກຕ້ອງ ຄືເຫັນຕົວເອງແລ້ວ. ຂ້ານ້ອຍຕ້ອງໄປຫາບ່ອນຢູ່ກ່ອນ. ເຫັນຕົວເອງເລີຍ. ນັ້ນແຫຼະທີ່ເຮັດໃຫ້ຂ້ານ້ອຍລັງເລບໍ່ຢາກເມືອ ເພາະວ່າຫວ່າງປະມານ 4-5 ມື້ຫຼັງນີ້ ຮູ້ສຶກວ່າຕົວເອງໜ້າຈະເຂົ້າລັອກຖືກແລ້ວ ບໍ່ຈັກແນວເລີຍວ່າ ຮູ້ສຶກວ່າຍັງສູ້ບໍ່ເຕັມທີ່ ເພາະວ່າ 2 ເດືອນຫຼັງນີ້ຂ້ານ້ອຍໃຫ້ຄ່າ ເພາະວ່າຂ້ານ້ອຍໄປໂຟກັສການນອນພຸ້ນ. ແຕ່ວ່າມາແລ້ວຂ້ານ້ອຍທັງຈະຕື່ນຕົວຊ່ວງໃດນີ້ ແລ້ວຂ້ານ້ອຍໃຫ້ໂອກາດຕົວເອງກ່ອນ ເພາະວ່າບາງຄົນກໍຄົ້ນຫາຕົວເອງຕັ້ງ 7-8 ປີນະ ແຕ່ເຮົາຫັ້ນກະ 5 ປີແລ້ວກໍ ເຫັນວ່າເຮົາ ຖືກແລ້ວ. ຍຶດໝັ້ນໃນຄວາມຖືກຄວາມຜິດຫຼາຍເກີນໄປ ຍຶດໝັ້ນໃນຄວາມໝາຍຫຼາຍເກີນໄປ. ມັນກໍເລີຍຊຶມລົງໃນຄວາມດີຄວາມຊົ່ວ ຄວາມຜິດຄວາມຖືກຫັ້ນ. ທີ່ຈິງມັນກໍບໍ່ມີຫຍັງ ມັນກໍເປັນແຄ່ອາການ ເປັນເຄື່ອງມື. ເຮົາກໍເປັນແຄ່ຜູ້ຮູ້ຜູ້ເຫັນຊື່ໆ ສັງເກດເບິ່ງ ແຕ່ບໍ່ແມ່ນເຮົາໄປຢາກສັງເກດເດ້ ມັນສັງເກດຢູ່ແລ້ວ ສັງເກດດ້ວຍຄວາມປະຄັບປະຄອງ ທຳມະດາ ທຳມະດາ ບໍ່ເຄັ່ງຕຶງຫັ້ນນະ ຮູ້ຢູ່. ໂອ້ ແມ່ນໆໆ ເພາະວ່າ ນັ້ນແຫຼະ ທີ່ຜ່ານມາຂ້ານ້ອຍໄປເປັນຄົນສັງເກດມັນ ທີ່ຈິງຈິດມັນນະ ເຮົາພຽງແຕ່ວ່າປະຄັບປະຄອງ ມັນກໍເບິ່ງເອງມັນ. ມັນເບິ່ງເອງມັນ. ເອີ. ຄືເຮົາຢູ່ທຳມະດາ ເຮົາຢູ່ທຳມະດານີ້ ແຕ່ເຮົາໄປປະຄັບປະຄອງ ຄືເຮົາໄປຈັບ ແຕ່ຈິງບໍ່ຈັບ ມັນກໍຮູ້ຢູ່ແລ້ວ. ໂດຍ ແມ່ນ ທຳມະຊາດມັນມີຜູ້ຮູ້ຢູ່ແລ້ວ ທຳມະຊາດມັນກໍ ມັນເປັນທຳມະຊາດໃຜມັນນະ ຜູ້ຮູ້ກັບຜູ້ຖືກຮູ້ມັນມີຢູ່ແລ້ວ ແລ້ວເຮັດຈັ່ງໃດເຮົາຈຶ່ງຈະວາງຕົວເອງລົງນະ ໃຫ້ມັນທຳງານຢ່າງເຕັມທີ່. ເຮົາຢ່າໄປຂັດຂວາງການທຳງານຂອງມັນ ມັນນະທຳງານຢູ່ແລ້ວ ມັນນະເຮັດໜ້າທີ່ຂອງມັນສົມບູນເພີເຟັກຢູ່ແລ້ວ ແຕ່ເຮົານະເປັນຜູ້ໄປແບກ ໄປຂັດ ໄປຂວາງ ໄປທຳ ເຮັດນັ້ນເຮັດນີ້ ມັນກໍເລີຍທຳງານຜິດປົກກະຕິ. ແຕ່ທີ່ຈິງທຳມະຊາດມັນມີຢູ່ແລ້ວເດ້ ມັນທຳງານຢູ່ແລ້ວເດ້ ໄອ້ຮູ້ກໍຮູ້ຢູ່ແລ້ວ ທຸກກໍມີຢູ່ແລ້ວ ສຸກກໍມີຢູ່ແລ້ວ ທຸກຢ່າງມັນກໍມີຂອງມັນຢູ່ແລ້ວ ແຕ່ເຮົານະໄປບັງຄັບບັງຟືນ ໄປພະຍາຍາມຍຶດໝັ້ນຖືໝັ້ນ ມັນກໍເລີຍຜິດທຳມະຊາດ ເຮົາໄປກວນມັນ. ການປະຕິບັດທຳຄືການວາງຕົວເອງລົງເດ້ ວາງ ຄືພະຍາຍາມວາງ ພະຍາຍາມປະຄັບປະຄອງ ແລ້ວວາງເດ້ ບໍ່ແມ່ນພະຍາຍາມປະຄັບປະຄອງ ໄປຟືນໄປບັງຄັບເດ້ ບໍ່ແມ່ນ ໄປພະຍາຍາມຢາກຮູ້ຢາກເຫັນ ມັນກໍຕົວເຮົາເກົ່າ ທີ່ຈິງມັນຮູ້ມັນເຫັນຂອງມັນຢູ່ແລ້ວ. ຖິ້ມຕົວເອງລົງມັນກໍຈົບ ຖິ້ມຕົວເອງລົງ. ບໍ່ຈຳເປັນຕ້ອງຕາມຫາຫຍັງດອກ ຢ່າໄປຕາມຫາ ພະຍາຍາມລະການຕາມຫາຄືຈົບເລີຍ ຢ່າໄປຊອກຫາ. ໄປຊອກຫາມັນຫຍັງ ມັນກໍມີເປັນຂອງທຳມະດາຢູ່ແລ້ວ ໄປຊອກຫາມັນຫຍັງ ຄືເຮົາໄປຊອກຫາຕົ້ນໄມ້ນີ້ ພະຍາຍາມໄປຊອກຫາ ຊອກຫາ ຊິຊອກຫາ ມັນບໍ່ຊອກຫາກໍໄດ້ ນັ່ງກໍເຫັນຢູ່. ເຫັນກໍເຫັນ ບໍ່ເຫັນມັນກໍມີຢູ່ຂອງມັນ. ເຮົາເຫັນໃນສິ່ງທີ່ເຮົາເຫັນ ແລ້ວເອີ້ນວ່ານັ້ນໜ້າທີ່ເຮົາ ເຮົາຢ່າໄປບັງຄັບຝືນໄປ. ສ່ວນເຮົາຢູ່ຈັ່ງຊີ້ນະ ເຮົາກໍຢູ່ຈັ່ງຊີ້ ຢູ່ກໍເບິ່ງໄປ. ສົມມຸດວ່າຕົ້ນບັ້ງໄຟຢູ່ພຸ້ນເນາະ ເຮົາຢາກເຫັນຕົ້ນບັ້ງໄຟນີ້ ມັນບໍ່ເຫັນເດ້ ໄປຫາມັນລຳບາກນະ ຕ້ອງລຸກ ຕ້ອງຍ່າງ ຕ້ອງໄປນີ້ ມັນລຳບາກ. ບໍ່ເຫັນກໍຄືບໍ່ເຫັນນະ ຄືຈົບ. ເຫັນແບບ ເຫັນຕົ້ນໄມ້ໄຜ່ກໍໄດ້ ຕົ້ນໝາກໄຟບໍ່ຈຳເປັນຕ້ອງເຫັນກໍໄດ້ ເຫັນຕົ້ນໝາກໄຟກໍພໍແລ້ວ. ນີ້ເອີ້ນວ່າຢູ່ເປັນປົກກະຕິ ປະຄັບປະຄອງ. ໂອ້ ພໍດີເລີຍກັບບັນຫາທີ່ຂ້ານ້ອຍຍັງຫຍຸ້ງຢູ່ຕອນນີ້ ກໍຄືວ່າຂ້ານ້ອຍໄປຟັງອາຈານຫຼາຍສຳນັກ ບໍ່ວ່າຈະເປັນແມ່ຂາວ ບໍ່ວ່າຈະເປັນທາງພະ ເພິ່ນໃຫ້ສູດລົມເຂົ້າປະມານ 10 ຫຼື 5 ນາທີແຮງໆ ສູດລົມອອກແຮງໆ ແລະ ສູດເບິ່ງລົມສັ້ນ ຫືໆໆໆ ແບບສັ້ນໆ ເຂົ້າອອກ ເຂົ້າອອກ ເພິ່ນເຮັດໄປເຮັດໄປແຫຼະ ມັນຫຼົງໄປຕິດ ບາດນີ້ຫຼົງໄປຈັບ ແລະ ຂ້ານ້ອຍລະບໍ່ຮູ້ຕົວໃດຖືກກັບຕົວທີ່ວ່າເຮົາຊອກຫາ ຈັ່ງເຊັ່ນວ່າ ເຮົາເອົາໜ້າຂຶ້ນປະມານນີ້ແຫຼະ ລອງເອົາເຂົ້າເບິ່ງ ແລ້ວຮູ້ສຶກວ່າມັນຍັງມີຕົວເຮົາຄຶງໆຢູ່ ແລ້ວກໍລອງເອົາລົງເບິ່ງ ກໍສິງໆເບິ່ງ ຍັງມີຕົວເຮົາຄຶງໆອີກ ແລ້ວກໍມັນຊິມີບ່ອນໃດບ່ອນໜຶ່ງເຮັດໄປແລ້ວຮູ້ສຶກວ່າເຮົາເບົາຕົວເອງແລ້ວ ມັນເຫັນລົມແລ້ວ ໃສ່ມັນເລີຍ ບ່ອນນັ້ນເລີຍ. ນັ້ນລະເອີ້ນວ່າເຮົາໄປຍຶດໝັ້ນຖືໝັ້ນ. ທີ່ເຮົາເຮັດທຳມະດາ ເຮັດແບບສະບາຍນະ ມັນຮູ້ຢູ່ນີ້ກໍໃຫ້ຮູ້ຢູ່ນີ້ ມັນຈະໄປຫຼົງໄປຫັ້ນກໍໄປຫຼົງຫັ້ນ ເຮົາບໍ່ຕ້ອງໄປພະຍາຍາມ ໄປຫ້າມ ເອີ ມັນຫຼົງແລ້ວ ພະຍາຍາມບັງຄັບບໍ່ໃຫ້ມັນຫຼົງ ບໍ່ຖືກແລ້ວ ເຮົາໄປຍຶດ. ນັ້ນບໍ່ຂະໜາດ ໂອ້ ມັນຫຼົງກໍໃຫ້ມັນຫຼົງ ມັນໂກດກໍໃຫ້ມັນໂກດນະ ເຮົາມີຄວາມຮູ້ສຶກໂຕທີ່ມັນສະບາຍນະ ຄືເຮົາຂັບລົດນະ ເຮົາກໍຈັບທຳມະດາ ແລ້ວກໍລ້ຽວໄປ ລ້ຽວຊື່ໆ ຢ່າໄປເກີນໄປ ມັນໄປຫັ້ນແບບເກີນໄປ ບໍ່ໄດ້ ແຄ່ເຮົາທຳມະດາໄປ ສັງເກດມັນໄປ ເຮົາປະຄອງໜ້ອຍໜຶ່ງໄປ ຄືຖ້າເຮົາຜູ້ບັງຄັບໄປຝືນນະ ເອີ້ນວ່າຄວາມຍຶດໝັ້ນຖືໝັ້ນເດ້ ໂຕຍຶດໝັ້ນຖືໝັ້ນບໍ່ແມ່ນສິ່ງທີ່ເຮົາເຫັນເດ້ ໂກດນະບໍ່ແມ່ນຄວາມຍຶດໝັ້ນຖືໝັ້ນ ບໍ່ແມ່ນ. ຜູ້ປະຄອງຄືຄວາມ ເອີ ນັ້ນແຫຼະຄືຄວາມຍຶດໝັ້ນຖືໝັ້ນ ນັ້ນແຫຼະຄືໂຕທີ່ເຮົາໄປບັງຄັບ ໄປຝືນ ໄປພະຍາຍາມ ນັ້ນແຫຼະຄືຄວາມຍຶດໝັ້ນຖືໝັ້ນ ໂຕຕັນຫາ ໂຕຍຶດໝັ້ນ ໂຕນັ້ນແຫຼະ. ເຮົາບັ່ນທອນໂຕນີ້ ເຮົາບໍ່ໄດ້ໄປບັ່ນທອນຄວາມໂກດເດ້. ໂດຍ ເຮົາ ບໍ່ໄດ້ໄປບັ່ນທອນອາລົມເດ້. ຖ້າເຮົາຊິຖອນໂຕຄວາມຍຶດໝັ້ນ ເຮົາຊິຖອນໄປໄດ້ ຈັ່ງເຊັ່ນວ່າ ເຮົານັ່ງໄປ ເຮົາຮູ້ສຶກວ່າ ໂອ້ ຈັ່ງເຊັ່ນວ່າ ມັນມືດຕຶບ ແລ້ວມັນຄິດບໍ່ອອກແລ້ວ ມັນໜ້າຈະບໍ່ແມ່ນທາງ ມັນມັກຊິຊິມຢູ່ໃນອັນຄວາມຮູ້ສຶກ ແລ້ວເຮົາປົດແກ້ໄປໄດ້ໂຕນີ້. ເຮົາກໍສັງເກດເຫັນໂຕທີ່ມັນເຄື່ອນໄຫວຫັ້ນ ຜູ້ນັ່ງໄດ້ມືດຕຶບນີ້ ມືດຕຶບນີ້ບໍ່ແມ່ນຄວາມດີຄວາມຊົ່ວເດ້ ບໍ່ໄດ້ຜິດບໍ່ຖືກ ແຕ່ໂຕທີ່ມັນຄິດໄປ ເປັນຫຍັງມັນຄືມືດຕຶບນັ້ນແຫຼະ ເຮົາສັງເກດເບິ່ງໂຕນີ້ ສັງເກດເບິ່ງໂຕທີ່ມັນເວົ້າເລື້ອຍໆ ນັ້ນຄືຖືກທາງແລ້ວ ເຫັນກິເລດແລ້ວ. ໝໍຜູ້ເວົ້ານະບໍ່ແມ່ນ ໝໍຜູ້ເວົ້າແຫຼະ ໝໍທີ່ພະຍາຍາມນັ່ງ ເປັນຫຍັງມັນຄືນັ່ງຈັ່ງຊີ້ ເປັນຫຍັງມັນຄືວ່າຫາຍໃຈສັ້ນ ໄອ້ໂຕທີ່ເວົ້າຫາຍໃຈ ເປັນຫຍັງມັນຄືຫາຍໃຈສັ້ນ ໂຕນີ້ແຫຼະ ໂຕທີ່ມັນໄປຍຶດ. ໂອ້ ຄິດວ່າຂ້ານ້ອຍວ່າໝໍນະເປັນຄົນດີ ບໍ່ແມ່ນບໍ່? ບໍ່ແມ່ນ. ຄິດວ່າມັນກຳກັບ ນັ້ນ ໂຕນັ້ນແຫຼະສັງກັບນະ. ໂຕນັ່ງນະ ຫາຍໃຈເຂົ້າ ເປັນຫຍັງມັນຄືເຂົ້າສັ້ນແທ້ວະ? ນັ້ນແຫຼະ ມັນມັກ ນັ່ງໄປອອກນະ ກໍຫຍັງ ໄອ້ໂຕຜູ້ເວົ້າແຫຼະ ນັ້ນນະຄືໂຄດພໍ່ໂຄດແມ່ຂອງກິເລດແຫຼະ. ອາລົມມັນບໍ່ໄດ້ເປັນມັນ ໂຕນັ້ນແຫຼະ ໂຕນັ້ນແຫຼະຕົວເຂົ້າໜ້າມັນ ໂຕນັ້ນ ນັ້ນແຫຼະຕົວຊົ່ວ. ຖ້າເຫັນໂຕນັ້ນໄດ້ ຄືຈົບເລີຍ. ສັງເກດເບິ່ງໂຕນັ້ນນະ ມັນສຸດທ້າຍເມື່ອສັງເກດໄປເລື້ອຍໆ ມັນຊິສັ້ນລົງ ສັ້ນລົງ ລົງເດ້. ສະເພາະມັນເຮັດໃຫ້ຂ້ານ້ອຍຖອຍຕະຫຼອດນະ ອັນນີ້ນະ ຈັກໜ້ອຍກໍ ໂອ້ຍ ບໍ່ແມ່ນແລ້ວ ມຶງເຮັດຄືຊື່ໆ ໂອ້ຍ ກໍຖອຍລຸກຍ່າງ ແຕ່ໃນບາງທີນີ້ມັນບໍ່ຖືກ ມັນບໍ່ຖືກ ແລ້ວກໍລຸກເລີຍ ຂ້ານ້ອຍກໍ ໂອ້ຍ ເຊື່ອມັນແຫຼະ. ທີ່ຈິງເຮົານັ່ງ ມານັ່ງຄັດຈັ່ງຊີ້ ເພື່ອຈະມາເຫັນຜູ້ເວົ້າພີ້ເດ້. ເຮົາມາປະຕິບັດເພື່ອຈະສະທ້ອນນະ ມັນເປັນເຄື່ອງສະທ້ອນ ໂຕນີ້ມັນຊິຂຶ້ນແຮງເດ້ ໂຕນີ້ທີ່ຈິງໂຕບົງການນະ. ແມ່ນໆ ມັນຊິມີຄືຄົນຊິມ ຄືມັນບອກ ໂຕນັ້ນໂຕບົງການ ທີ່ຈິງໂຕນັ້ນມັນເກີດດັບໄວ. ແມ່ນ ເຮົາອາດຈະ ມັນກໍໄປຊິມເລື່ອງໃໝ່ ແຕ່ເຮົາບໍ່ເຮັດຕາມມັນ. ສົມມຸດນະ ນັ່ງໄປ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຄູບາອາຈານອົງນັ້ນເວົ້າບໍ່ຖືກນະ. ນັ້ນແຫຼະ ມັນຂຶ້ນມາແລ້ວ ບັດນີ້ເຫັນ ໂອ້ ເປັນຫຍັງມັນຄືເວົ້າ ບັດນີ້ສົມມຸດວ່າເຮົາຮູ້ຈັກກັນມາແລ້ວ ເປັນຫຍັງມັນຄືເວົ້າ ເວົ້າໃຫ້ຫຍັງວະ ໂຕນີ້ກໍເປັນຜູ້ໃໝ່ອີກ. ອ້າວ ມັນເກີດແລ້ວມັນກໍດັບ ມັນເປັນຜູ້ໃໝ່ ເກີດແລ້ວກໍດັບ ມັນກໍເປັນຜູ້ໃໝ່ອີກ ຄືມັນ ຄວາມຍຶດໝັ້ນຖືໝັ້ນ ມັນຢູ່ທາງໃນໄປເລື້ອຍ ທາງໃນໄປເລື້ອຍ ມັນຊ້ອນ ຊ້ອນ ຊ້ອນເດ້ ເຮົາຕ້ອງຕາມມາໃຫ້ທັນ ນັ້ນຄືຄວາມເກີດດັບ ເຮົາເຫັນໂຕນີ້ໄດ້ ກໍເຮົາເຫັນຄວາມເກີດດັບແລ້ວ ທັນແຫຼະ. ແຕ່ເຫັນໂຕນີ້ໄດ້ນີ້ ບໍ່ມີທາງເສື່ອມ ງ່າຍໆ ຄືຄວາມເຂົ້າໃຈນະ ຄວາມທີ່ເຮົາເຂົ້າໃຈນັ້ນແຫຼະ ເອີ້ນວ່າ ນັ້ນແຫຼະ ມັນເປັນບ່ອນຢູ່ຂອງກິເລດມັນ. ທີ່ຈິງມັນບໍ່ໄດ້ ກິເລດມັນບໍ່ໄດ້ເລິກເຊິ່ງຕ່າງໆນານານະ ຄືມັນຢູ່ໃນຕົວເຮົາເອງ ຢູ່ໃນປັດຈຸບັນນະ ໂຕກິເລດເດ້ ມັນເຊິ່ງຊ້ອນໃນຄວາມບໍ່ຮູ້ ຄືເຮົາບໍ່ຮູ້ຈັກທັນໃນປັດຈຸບັນນັ້ນ ຄືວ່າກິເລດມັນເກີດຂຶ້ນ. ແຕ່ເຮົາມີສະຕິເຕັມທີ່ນີ້ ຄວາມເຂົ້າໃຈມັນຈະບໍ່ມີນະ ມັນກໍຢູ່ວ່າງໆ ທຳມະດາ ທຳມະດາ ບໍ່ມີຫຍັງ. ແຕ່ເປັນຫຍັງ ເປັນຫຍັງຕອນນີ້ມັນຄືວ່າງວະ ເປັນຫຍັງຕອນນີ້ມັນຄືບໍ່ມີຫຍັງວະ ເປັນຫຍັງເປັນຈັ່ງຊີ້ວະ ໂຕນີ້ແຫຼະ ມັນເລີ່ມຂຶ້ນມາແລ້ວ ກິເລດມັນເລີ່ມສະສົມແລ້ວ ເລີ່ມໜັກແລ້ວ ມັນຈະເລີ່ມທຸກແລ້ວນີ້ ທຸກແລ້ວ ທຸກແລ້ວ. ຂ້ານ້ອຍລະໄປໃສ່ຊື່ມັນວ່າ ໃນຕົວເຮົານະ ມັນມີສິ່ງດີ ແລະ ສິ່ງຊົ່ວ ກໍຄືວ່າຖ້າສິ່ງດີນະ ເຮັດຫຍັງໄປແລ້ວມັນມັກຕິດ ມັນມັກຕິດໃຈຕົວດີແຫຼະ ທີ່ຈິງໝໍດີໝໍຊົ່ວນະຄົນດຽວກັນ ແຕ່ມັນເກີດດັບໄວຊື່. ຕອນນັ້ນແຫຼະຜູ້ໃຫ້ຄ່າ ຂ້ານ້ອຍລະໄປບອກຊື່ ຜູ້ເວົ້າແຫຼະ ເອີ້ນວ່າເປັນຜູ້ໃຫ້ຄ່າມັນ ໄອ້ຜູ້ໃຫ້ຄ່າມັນລະ ນັ້ນລະເອີ້ນວ່າອະວິຊຊາ. ກໍແມ່ນອີກເນາະ ເນາະ. ດີຊົ່ວນະບໍ່ໄດ້ມີຄວາມໝາຍ ແຕ່ວ່າຄວາມໝາຍຄືຜູ້ໃຫ້ຄ່າແຫຼະ ຜູ້ທີ່ເວົ້າແຫຼະ. ໂອ້ ເອົ້າ ໂດຍໆ ຮູ້ສຶກວ່າລົມໄປ ຮູ້ສຶກວ່າມັນ ໂອ້ ໄດ້ຜົນ. ແລ້ວສົມມຸດວ່າ ຖ້າເຮົານັ່ງໄປແລ້ວເບິ່ງລົມເນາະ ມັນກໍຊິເຫັນວ່າຄວາມຄິດນີ້ມັນສັ່ງເຮົານະ. ແຕ່ໃຫ້ເຮົາໄປໂຟກັສຢູ່ແຕ່ລົມບໍ່ຂະນ້ອຍ? ເຮົາບໍ່ ມັນຊິມຢູ່ ຖ້າເຫັນໂຕນີ້ແຫຼະ ມັນຈະບໍ່ໄດ້ໂຟກັສ ຄວາມໂຟກັສນະ ມັນຈະບໍ່ໄດ້ຢູ່ລົມ ບໍ່ລົມແລ້ວ ຫຼາຍ ມັນຈະຢູ່ເປັນກາງ ມັນຈະເຫັນຄວາມຄິດແດ່ ເຫັນລົມແດ່ ໂດຍ ມັນຈະເລີ່ມມີສາມ ໂດຍ ສາມປົນກັນ ຜູ້ໜຶ່ງຜູ້ຮູ້ ອັນນີ້ຄືນະ ມັນຮູ້ຂຶ້ນມາໂດຍອັດຕະໂນມັດ ມັນຈະຮູ້ທາງຄວາມຄິດ ແລະ ຮູ້ທາງອາລົມ ໂດຍ ນີ້ຄືຖືກຕ້ອງແຫຼະ. ແລ້ວຄວາມຮູ້ໂຕນີ້ມັນຈະບໍ່ໜັກແໜ້ນເກີນໄປ ມັນຈະບໍ່ມີຄວາມວ່າເຈດຕະນານະ ຄືນະ ຮູ້ແບບບໍ່ມີເຈດຕະນາ. ແລ້ວເຮົາຄວນໜັກໄປຕົວໃດລະຫວ່າງສາມ? ບໍ່ ບໍ່ໜັກໃສ ຄວາມໜັກມັນຊິຫາຍໄປ. ໂອ້ ເຈດຕະນາມັນຊິຫາຍໄປ ຄືຈົບແລ້ວ. ອ້າວ ຄືຈົບແລ້ວ ນີ້ແຫຼະຄືທາງສາຍກາງນະ ຄືຈົບແລ້ວ. ເຮົາກໍຮູ້ໄປເລື້ອຍລະ ຢູ່ກໍຢູ່ໄປເລື້ອຍລະ ມັນຈະເຫັນລະມັນຫາຍ ເຫັນລະຫາຍ. ເຮົາ ຮົາບໍ່ຕ້ອງເຮັດຫຍັງ ໜ້າທີ່ເຮົາບໍ່ມີຄຳວ່າເຮັດຫຍັງ ບໍ່ມີຄຳວ່າເຮັດ ບໍ່ມີ. ມັນຫາກເຮັດເອງ. ຄວາມຄິດມັນກໍຄິດເອງແມ່ນບໍ່? ມັນຄິດເອງ. ຮູ້ມັນກໍຮູ້ເອງ. ລົມມັນກໍເຂົ້າອອກເອງ. ອັນນີ້ເຮົາຈະໄປເຮັດຫຍັງ? ໂອ້ ສະແດງວ່າ ນັ້ນນະ ເຮົາເອົາຕົວເຮົານະອອກ. ໄປໄວ້ຢູ່ໃສ? ຕົວເຮົານະຫາຍໄປ. ຕົວເຮົານະຫາຍໄປ. ເຫຼືອແຕ່ທຳມະຊາດທຳງານ, ຄວາມຄິດທຳງານ, ໂອ້ ມັນສູງ ຮູ້ທຳງານ, ລົມທຳງານ. ນີ້ ບໍ່ມີຕົວພະຍາຍາມໄປແບ່ງແຍກ. ຄວາມຄິດນີ້ເປັນສ່ວນໜຶ່ງ, ຄວາມຄິດນີ້ເປັນຕົວແບ່ງແຍກແລ້ວ. ບໍ່ມີຄຳວ່າຝືນ, ບໍ່ມີຄຳວ່າແບ່ງແຍກ, ບໍ່ມີຄຳວ່າພະຍາຍາມ. ນີ້ກໍນະໝົດຕັນຫາຕົວນີ້. ຕັນຫາມັນບໍ່ມີຄວາມໝາຍເດ້, ມັນລະອຽດ. ໂອ້ ເອົາ ຂ້ານ້ອຍ ຖ້າສົມມຸດວ່າ ຕັນຫາຄືຕົວໄປກັ້ນລະຫວ່າງທຳມະຊາດຫັ້ນ. ໂດຍ ໂດຍ. ຕັນຫາບໍ່ມີ ໝາຍເຖິງມັນມີແຕ່ທຳມະຊາດທຳງານ, ລົມກໍມັນເຂົ້າອອກເອງນີ້ແຫຼະ, ເຮົາບໍ່ເບິ່ງມັນກໍເຂົ້າອອກເອງນີ້ແຫຼະ, ຮູ້ມັນກໍຮູ້ເອງ. ໂດຍ. ເຮົາຄິດມັນກໍຄິດໄປຄິດມາ ຄິດໄປຄິດມາເອງ, ແຕ່ວ່າບໍ່ມີຜູ້ທຸກເດ້. ຖ້າເຮົາບໍ່ໄປພະຍາຍາມແມ່ນບໍ່ ມັນບໍ່ທຸກເດ້. ເປັນຫຍັງມັນກໍຄິດຈັ່ງຊີ້ນີ້? ນີ້ກໍຄວາມພະຍາຍາມແລ້ວ ມັນຈະທຸກ, ມັນຈະທຸກເພາະຕົວນີ້. ຖ້າບໍ່ມີຕົວນີ້ ມັນກໍຄິດແລ້ວແໝ ຄືຊິນອນຄິດ ນອນທຳມະດາ, ເຮົານອນຝັນນີ້ບໍ່ໄດ້ທຸກເດ້. ພວກເຮົາບໍ່ໄດ້ຝືນເດ້ ແມ່ນບໍ່? ເພາະບໍ່ມີຕັນຫາເວລານັ້ນ. ມັນມີແຕ່ຄວາມຄິດຊື່ໆ ຄືເອົາສັນຍາຊື່ໆ, ແຕ່ວ່າບໍ່ມີຜູ້ໄປຕັນຫາກັບມັນ. ຖ້າເຮົາບໍ່ທຸກ ມັນຊິຄິດຫຍັງກໍຄິດໄປເລີຍ, ບໍ່ໄດ້ຜິດຫຍັງ. ແຕ່ປະເດັນຄືເຮົາໄປທຸກນຳຄວາມຄິດຫັ້ນ. ນີ້ເພິ່ນຈຶ່ງໃຫ້ເບິ່ງຄວາມຄິດເດ້ ເພື່ອຈະມາເຫັນຕົວທຸກພີ້, ເບິ່ງລົມເພື່ອຈະມາເຫັນຕົວທຸກພີ້. ໂອ້ ໂດຍ ຂ້ານ້ອຍຂໍຖາມຂໍ້ອັນນັ້ນ, ສົມມຸດວ່າເຮົາເບິ່ງລົມເຈດຕະນາເຂົ້າແຮງອອກແຮງນີ້ ສະແດງວ່າເຮົາສັ່ງມັນຢູ່ເດ້ນີ້ເນາະ, ສະແດງວ່າປ່ອຍມັນເລີຍແມ່ນບໍ່ ຂ້ານ້ອຍ? ເຮົາຍັງເຫັນ ມັນບໍ່ມີທາງປ່ອຍໄດ້. ອ້າວ ແບບວ່າຄືວ່າປ່ອຍໃຫ້ມັນເບິ່ງມັນທຳງານ ຖ້າ ເລີຍ ບໍ່ແມ່ນບໍ່? ຖ້າເຮົາປ່ອຍນີ້ ມັນບໍ່ມີທາງປ່ອຍໄດ້. ອໍ ໂດຍ ມັນຕ້ອງຫາຍໄປເອງ, ຫາຍໂດຍການສັງເກດເບິ່ງ. ເກີດວ່າ ອໍ ມັນຈະຫາຍໄປໂດຍການປະຕິບັດ, ມັນຈະຫາຍໄປໂດຍການປະຕິບັດ. ທຳອິດຕ້ອງມີເຈດຕະນາກຳນົດລົມກ່ອນ. ກໍກຳນົດລົມໄປ, ທຳອິດຕ້ອງມີເຈດຕະນາແຮງຢູ່ແລ້ວ. ແຕ່ເຮົາກໍປະຄັບປະຄອງ ຄວາມເປັນຂອງ ບໍ່ມີຄຳວ່າບໍ່ໃຫ້, ປະຄັບປະຄອງໄປເລື້ອຍໆ ແລະ ຄຳວ່າບໍ່ໃຫ້ ຫຼືວ່າໃຫ້ນີ້ ມັນຈະຄ່ອຍໆຫາຍໄປ, ບັນເທົາຄວາມເປັນທະຍານອອກໄປແຫຼະ ມັນກໍຈະເຫັນຄວາມເປັນ ຈະເຫັນຊື່ໆ ເຫັນຄວາມເປັນກາງ ເຫັນທຳມະຊາດທຳງານຊື່ໆ ແຕ່ບໍ່ມີຜູ້ໄປຫຍຸ້ງໄປກ່ຽວກັບມັນຊັ້ນນະ. ມັນກໍຢູ່ເປັນປົກກະຕິຂອງມັນນີ້ກໍຈົບ. ບໍ່ມີຄຳວ່າຫຍັງນະ, ມັນກໍຢູ່ແບບນັ້ນ ເປັນແບບນັ້ນ ເປັນແບບນັ້ນ ເກີດແບບນັ້ນ, ລົມກໍສ່ວນ ລົມກໍເປັນລົມແບບນັ້ນ, ຄວາມຄິດກໍເປັນຄວາມຄິດ. ມັນຈະມີແຕ່ແບບທຳມະດາ ທຳມະດາຂອງໃຜຂອງມັນ, ຢູ່ໃຜຢູ່ມັນ, ເປັນແບບນັ້ນ ແບບນັ້ນ. ມັນເປັນເຊັ່ນນັ້ນເອງ. ມັນມີຕັນຫາໝົດ. ໂອ້ ຄືດັ່ງອາຈານໄຊວ່າ ບໍ່ຕ້ອງໄປຕັ້ງຂໍ້ແມ້ ບໍ່ຕ້ອງໄປເວົ້າຫຍັງ ມີແຕ່ສຳຜັດລຸຍ. ມັນບໍ່ມີຫຍັງໃດ ຄືບໍ່ໃຫ້ຄ່າ ບໍ່ໃຫ້ຫຍັງນະ. ຖ້າໝົດຕົວນັ້ນແຫຼະ ມັນຈະເປັນລັກສະນະແບບນີ້ ມັນກໍເປັນແບບນັ້ນເດ້. ເຮົາຢາກໃຫ້ມັນເປັນຫຍັງ? ເຮົາປະຄັບປະຄອງຢູ່ໄປ ປະຄັບປະຄອງ. ດຽວຂ້ານ້ອຍຊິໄປ ຕົວສັ່ງເນາະ ຄືຄວາມຄິດຂອງເຮົາ ຕົວອັນຕະລາຍເລີຍ. ຂ້ານ້ອຍຄິດວ່າຂ້ານ້ອຍເດ້ ອັນຄິດໄປຢູ່ນັ້ນ. ເຮົາຈະເຮັດຕົວນີ້ ເອົາຄວາມສະຕິນັ້ນ ແຕ່ມັນແຂງ ຄວາມພຽນມັນແຂງພໍແຫຼະ ມັນຈະຄ່ອຍໆປ່ອຍດ້ວຍຄວາມພຽນ ດ້ວຍຄວາມນັ້ນ ບໍ່ແມ່ນປ່ອຍດ້ວຍຄວາມຄິດ ດ້ວຍເຫດຜົນ. ແມ່ນໆ ຕ້ອງປ່ອຍດ້ວຍຄວາມ ມັນກໍເພີ່ມຄືເກົ່າ ເຮົາໄປຄິດມັນກໍເພີ່ມຄືເກົ່າ. ແມ່ນໆ ເພິ່ນຈຶ່ງໃຫ້ເຂົ້າເຖິງໂດຍການປະຕິບັດແບບນີ້ແຫຼະ. ເຫດຜົນນະບໍ່ມີຄວາມໝາຍ. ແມ່ນ. ສະຕິກໍບໍ່ມີຄວາມໝາຍ ຄຳສອນກໍບໍ່ໄດ້ມີຄວາມໝາຍ. ປະຕິບັດກໍໝາຍເຖິງຕົວເອງ ຕ້ອງເຫັນຕົວເອງຢ່າງແຈ່ມແຈ້ງ ນັ້ນຄືການປະຕິບັດ. ໂອ້ ໂດຍ ເລີ່ມເຂົ້າໃຈຄຳເວົ້າ ເຂົ້າໃຈ.